ງົວເຈົ້າຄວາຍເຈົ້າຄືຫຼາຍໂຕແທ້. ສະບາຍດີເມືອງພຽງ, ເສັ້ນທາງເມືອງພຽງ ໄຊຍະບູລີ, ໄຊຍະບູລີເມືອງພຽງ ພີ່ນ້ອງ, ຈະໄປປາກລາຍນະພີ່ນ້ອງ. ບັນຍາກາດເສັ້ນທາງນີ້ກໍເປ່ເພໜັກເຕີບເນາະພີ່ນ້ອງ. ດີໜ້ອຍໜຶ່ງເນາະ, ດີແຕ່ທາງເມືອງພຽງເກົ່າເນາະ ໄປຫາທີ່ນ້ຳປຸຍເນາະ. ອັນນີ້ກໍເສັ້ນທາງໄຊຍະເນາະ. ທາງດ້ານຊ້າຍນີ້ເພິ່ນຈະເຮັດອີ່ຫຍັງນີ້ ປູກອີ່ຫຍັງນີ້ ຈີນມາເຮັດສວນເຮັດຫຍັງເນາະ ທົ່ງນາຍາມນີ້. ເບິ່ງນີ້ບັນຍາກາດ ໂອ້ໂຫ ສຸດຍອດເລີຍພີ່ນ້ອງ. ບັນຍາກາດນີ້ຍາມແລງ ໃກ້ຕາເວັນຕົກດິນ ແຕ່ວ່າຫົນທາງນີ້ຕິ ເບິ່ງນີ້ຂຸມພີ່ນ້ອງ ຂຸມໜັກໜ່ວງເຕີບ ພິລຶກຫຼາຍພີ່ນ້ອງເອີຍ. ເສັ້ນທາງເສັ້ນນີ້ເດ້ເນາະ ເສັ້ນທາງເສັ້ນນີ້ກໍເສັ້ນທາງດັ້ງເດີມແຕ່ສະໄໝແຕ່ກ່ອນເນາະ. ເບິ່ງບັນຍາກາດ ວ້າວ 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 ເອີຍເນາະ ພິລຶກອີ່ຫຍັງວະ. ເບິ່ງລົດຈັກລົດພ່ວງເນາະ ມີລົດພ່ວງໃຫຍ່ໆ. ອັນນີ້ກໍກຳລັງໄຖນານີ້ ກຳລັງເຮັດນາໄຖນາ. ຊາວບ້ານກຳລັງຊິລົງມືເຮັດນາໄຖນາກັນ. ງົວຄວາຍທຳມະຊາດສຸດຍອດເລີຍ. ເບິ່ງນີ້ ນີ້ ຕອນນີ້ໜ້າຈະເຮັດກ້າເນາະ ເຮັດບ່ອນອັນນັ້ນອີ່ຫຍັງ ຈຳກ້າ ຊຳກ້າເນາະ ຊຳກ້າໄວ້ເພື່ອໄວ້ປູກເນາະ ແຕ່ວ່າຍັງບໍ່ຮອດຍາມປູກແທ້ ຊຳກ້າໄວ້. ແຕ່ວ່າຫົນທາງເນາະ ເບິ່ງຫົນທາງ ຕອນນີ້ເຂດນີ້ທາງດີທາງງາມເນາະ ທຳມະຊາດທີ່ສວຍງາມສຸດຍອດເລີຍ ເມືອງພຽງ ແຂວງໄຊຍະບູລີເນາະພີ່ນ້ອງ. ໄປເມືອງປາກລາຍເດີເສັ້ນນີ້ເນາະ ແຕ່ນີ້ໄປປະມານ 10 ປາຍກິໂລແມັດບໍ່ເນາະ ທາງດີເນາະ ເຫຼືອຫັ້ນກໍທາງເພອີກແລ້ວເນາະພີ່ນ້ອງ. ທົ່ງນາຍາວກວ້າງຂວາງງາມສຸດຍອດ ສຸດຍອດເນາະເຂດນີ້ເນາະ ສົມຊື່ເນາະ ເມືອງພຽງເນາະພີ່ນ້ອງ ດິນພຽງ ດິນທົ່ງນາຫຼາຍ ຫຼາຍອີ່ຫຼີເນາະພີ່ນ້ອງ ສຸດຍອດເລີຍເນາະ. ເຂົ້າກໍເລີ່ມງາມແລ້ວບັດນີ້ ເຂົ້າເປັນຕາກ່ຽວແລ້ວ ເບິ່ງກ່ຽວແລ້ວຕິນີ້ ເບິ່ງຊ້າຍມືນີ້ ໂອ້ ນີ້ ເບິ່ງຊ້າຍເນາະ ເບິ່ງຂວາ. ບ້ານໂພນສະຫວ່າງ ເຂົ້າໄປໃນເນາະ ເຂດນີ້ຈະເປັນເຂດບ້ານໂພນສະຫວ່າງເດີເນາະພີ່ນ້ອງ. ສວຍງາມສຸດຍອດເລີຍພີ່ນ້ອງ ບັນຍາກາດ. ຂີ່ລົດຊົມເນາະພີ່ນ້ອງ ບັນຍາກາດ ຊົມວິວບັນຍາກາດກັນພີ່ນ້ອງ ເມືອງພຽງ ແຂວງໄຊຍະບູລີ. ນີ້ທົ່ງນາ ເບື້ອງຂວາມືກໍງົວເນາະ ລ້ຽງງົວເຕັມ ຈະມາລ້ຽງງົວລ້ຽງຄວາຍກັນພີ່ນ້ອງ ທຳມະຊາດ. ນີ້ຄືກອງເຂົ້າ. ຊາວນາ ຊາວເຮັດໄຮ່ເຮັດນາກໍປະມານນັ້ນແຫຼະເນາະ ເປັນວ່າແບກເຂົ້າມາໄວ້ເນາະ ຊ່ວງນີ້. ອັນນີ້ກໍຍັງເຂົ້າຍັງຂຽວຢູ່ ຂຽວງາມຂະໜາດເນາະພີ່ນ້ອງ ເຂົ້າເມືອງພຽງນີ້ ແບກເຂົ້າຂຶ້ນມາໄວ້ແດ່ເມື່ອກີ້ນີ້ເນາະພີ່ນ້ອງ ເພາະວ່າເປັນໂຕກ່ຽວໄດ້ກໍກ່ຽວເນາະ ໂຕຍັງບໍ່ທັນກ່ຽວກໍບໍ່ທັນກ່ຽວ ກ່ຽວ ແຖວນີ້ກໍກ່ຽວແລ້ວແລ້ວນີ້. ທາງດີທາງງາມແລ້ວພີ່ນ້ອງ ເສັ້ນນີ້ງາມໜ້ອຍໜຶ່ງ ງາມປະມານ 10 ປາຍ 20 ກິໂລແມັດນີ້ເນາະ ກາຍຫັ້ນກໍບໍ່ງາມ. ສົມວ່າເມືອງພຽງເນາະ ດິນນາພຽງເນາະ. ໂອ້ຍ ລ້ຽງຄວາຍ ຜູ້ໃດຢາກເປັນເຂີຍເປັນໃພ້ເມືອງພຽງ ອົດທົນໄດ້ບໍ່ ເຮັດນາເຮັດໄຮ່ ເຮັດນາເຮັດສວນ. ຄວາຍເຈົ້າບໍ່? ບໍ່ແມ່ນ. ຮະ? ຄວາຍນ້າ. ນ້າ ຄວາຍນ້າເຈົ້າ. ເຈົ້າມາເຝົ້າຫວາ? ເຈົ້າມາລ້ຽງມັນ. ຮະ? ຫົວແຕກ. ເປັນຫຍັງຫົວແຕກ? ເຂົາຫວ່ານກ້ອນຫີນ. ຮະ? ເຂົາຫວ່ານກ້ອນຫີນໃສ່. ເຂົາດຶກກ້ອນຫີນໃສ່. ງົວເຈົ້າ ຄວາຍເຈົ້າຄືຫຼາຍໂຕແທ້. ຄວາຍນ້າເຈົ້າໝົດວະນີ້. ວ້າຍ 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 ຄວາຍດອນ ຄວາຍດຳ. ນີ້ຄວາຍດອນ ອັນນີ້ຄວາຍດຳ ອັນນີ້ບໍ່ດຳ. ຄວາຍຫຼາຍໂຕເນາະ. ນ້າເຈົ້າບໍ່? ອັນນີ້ກໍນ້າເຈົ້າບໍ່? ບໍ່ແມ່ນ. ນ້າເຈົ້າພຸ້ນຫວາ? ອໍ ເຈົ້າບໍ່ໄດ້ເຮັດນາຫວາ? ບໍ່ເຮັດ. ບໍ່ຢາກເຮັດນາບໍ່? ບໍ່ຢາກເຮັດນາບໍ່? ບໍ່ຢາກເຮັດນາກໍຮຽນເກັ່ງໆລະ. ຍັງກ່ອນ. ແມ່ນບໍ່? ບໍ່ຢາກເຮັດນາ ໄປຮຽນເກັ່ງໆ ຮຽນສູງໆ ຮຽນເກັ່ງໆ ຕັ້ງໃຈຮຽນ. ບໍ່ຢາກເຮັດນານະ ຮຽນບໍ່ເກັ່ງໄດ້ເຮັດນາຄືເກົ່າ. ອັນນີ້ເຮົາມາເບິ່ງບັນຍາກາດທົ່ງນາແຖວເມືອງພຽງເນາະພີ່ນ້ອງ. ສຸດຍອດເລີຍ ແບບພຽງຂະໜາດເນາະພີ່ນ້ອງ. ທົ່ງນາພຽງ ສົມວ່າເມືອງພຽງເດີ. ຖ້າຜູ້ໃດຢາກມາເປັນໃພ້ເປັນເຂີຍເນາະ ຕ້ອງອົດທົນເດ້ ໄດ້ມາເຮັດນາໄດ້ເນາະພີ່ນ້ອງ. ຜູ້ໃດຢາກເຮັດນາແລ້ວເປັນໃພ້ເປັນເຂີຍໄດ້ສະບາຍເນາະ ເມືອງພຽງນີ້ ປະມານນີ້ແຫຼະ. ໄປ ເຮົາໄປຕໍ່ ເດີນທາງຕໍ່ກັນ. ອ້າຍ ມື້ນີ້ເດີນທາງເມື່ອຍຫຼາຍ. ທາງງາມແລ້ວເຂດນີ້ເນາະ ແຕ່ວ່າໄປແຖວນ້ຳປຸຍໜ້າຈະບໍ່ງາມເນາະທາງ. ກັບກ່ອນ ເດີນທາງກັນ ໄປເບິ່ງບັນຍາກາດດ້ານໜ້າວ່າຈະເປັນແນວໃດ ເບິ່ງກັນເນາະ. ໂອເຄ ເສັ້ນທາງເສັ້ນນີ້ກໍເສັ້ນທາງແຕ່ນ້ຳປຸຍເນາະພີ່ນ້ອງ ໄປຮອດເມືອງປາກລາຍເນາະ. ທາງສຸດຍອດຄວາມເພເນາະພີ່ນ້ອງ ເຂົາກຳລັງກໍ່ສ້າງແດ່ເນາະ ເພແດ່ເນາະພີ່ນ້ອງ. ອັນເສັ້ນນີ້ເນາະ ມາເບິ່ງບັນຍາກາດທາງເພກັນ. ລົດຕ່ຳນີ້ມາຍາກເນາະພີ່ນ້ອງ ລົດສູງມາໄດ້ຢູ່ ແຕ່ວ່າທາງຄຸຫຼາຍໂພດເນາະ. ປະມານນັ້ນແຫຼະນະພີ່ນ້ອງ ບັນຍາກາດແຖວນີ້ເນາະ ເມືອງພຽງນີ້ເນາະ ສຸດຍອດເລີຍພີ່ນ້ອງ. ຢ່າລືມກົດໄລກົດຕິດຕາມເດີພີ່ນ້ອງ.